ຄະນະຊາວພຸດຫວຽດນາມຈະເຂົ້າຢ້ຽມຢາມອົງດາໄລລາມະເນາະ ມາຫຼາຍຮ້ອຍຄົນ. ນີ້ຄະນະຊາວພຸດຫວຽດນາມກຳລັງລໍຈະເຂົ້າເຝົ້າອົງດາໄລລາມະ. ນີ້ຈະມີເຈົ້າໜ້າທີ່ຕຳຫຼວດຍາມສຳລັບທາງເຂົ້າ. ນີ້ເປັນຫໍທຳມະສາລາ ຕອນນີ້ກຳລັງສວດມົນ ສວດມົນເນື່ອງໃນວັນວິສາຂະບູຊາ ຂອງຊາວພຸດທິເບດກັບຊາວພຸດເຖລະວາດກໍຈະແຕກຕ່າງກັນ. ນີ້ຊາວພຸດຫວຽດນາມເນາະ ມາຫຼາຍ. ຫຼາຍຄົນກໍຈະລໍລົງທະບຽນ ລົງລາຍຊື່ລາຍນາມ. ຊາວພຸດຫວຽດນາມມາຄັ້ງໜຶ່ງອະລັງການ ມາຫຼາຍສົມຄວນ. ນີ້ກໍຈະມີນັກຂ່າວທ້ອງຖິ່ນຂອງຄົນທິເບດ ປະຈຳອົງດາໄລລາມະ ປະຈຳທີວີ ປະຈຳຊ່ອງລາຍການ. ຝົນຕົກເຊົາແລ້ວ ຟ້າແຈ້ງສະຫວ່າງ ອາກາດດີຫຼາຍ ຫຼັງຈາກຝົນຕົກ. ທຳມະສາລາ. ຊາໄຟຂອງ 31 ການບູຊາໄຟເນາະ.